ແຕ່ ໂອ້ ມີແຕ່ງາມໆເລີຍເນາະ. ສາມໜໍ່ ສາມໜໍ່. ໝົດບໍ່? ໂຕນີ້ໃຫຍ່ສຸດເລີຍໂຕນີ້ເນາະ. ໂອ້ໂຫ ທຸກຄົນ ຄືພະຍານາກເລີຍ ເບິ່ງດູ. ພີ່ນ້ອງເນາະ ດຽວໆ ມາເບິ່ງດູ. ນີ້ແຫຼະທຸກຄົນເນາະ ມີຄົນຄອມເມັນວ່າ ຢ່າກິນຫຼາຍເດີ ມັນເປັນຢາງ. ບໍ່ແມ່ນເດີທຸກຄົນເດີ. ຖ້າເກີດວ່າເຮົາຕົ້ມ ເຮົາລວກນີ້ ມັນກໍຈະເປັນຢາງເນາະ ສາວຕີເນາະ. ແມ່ນ. ແຕ່ຖ້າເຮົາເອົານ້ຳມັນມາຜັດເນາະ ໃສ່ໄຂ່ ຫຼືວ່າໃສ່ຊີ້ນໝູນີ້ ໂອ້ຍ ພີ່ນ້ອງ ມັນບໍ່ເປັນຢາງເລີຍເນາະ ແຊບເນາະທຸກຄົນເນາະ. ນີ້ທຸກຄົນ ໂອ້ ໝ່ອງນີ້ນ້ຳໄຫຼງາມຄັກເນາະທຸກຄົນເນາະ ງາມ ງາມແຮງເນາະ. ໄປທຸກຄົນ ບັດນີ້ສາວຕີໄທບ້ານນອກກໍຊິໄດ້ພາກັນເມືອເນາະ. ໄປ ກໍພໍໄດ້ກິນແຕ່ວ່າເນາະ ພໍໄດ້ຜັດແລ້ວເນາະ. ໂອ້ ໄດ້ຫຼາຍຢູ່ເນາະ. ພີ່ນ້ອງ ຕອນນີ້ອາກາດກໍຕົກແລງມາແລ້ວ ແລ້ວກໍພາກັນກິນເຂົ້າແລ້ວພີ່ນ້ອງເນາະ ກັບສາວຕີ ແລ້ວກໍອ້າຍໝັ້ນເນາະ. ກໍຄືຖ້າເພິ່ນມາຈົນຄ່ຳເນາະ ບໍ່ໄດ້ທອດຊ້ຳ ຜັດໄຂ່ໃສ່ຜັກກູດບໍ່ໄດ້ເຮັດຊ້ຳເນາະ. ບໍ່ໄດ້ເຮັດຊ້ຳ ຢ່າວ່າແຕ່ໄຂ່ເຖາະ ນ້ຳມັນກໍບໍ່ມີ. ລືມຊື້ເນາະ. ຕອນນີ້ກໍບັນຍາກາດ 4 ໂມງ 5 ໂມງແລ້ວພີ່ນ້ອງເນາະ ເພິ່ນລະກະມຸ່ງໜ້າສູ່ມຸກດາຫານເລີຍເນາະ. ສຳລັບມື້ນີ້ພີ່ນ້ອງເນາະ ຈະມີຫຍັງມາຕ້ອນອ້າຍເຈົ້າເມືອເຮືອນ? ມີຫຍັງຂອງຝາກ? ນີ້ເດ້ ນີ້ເດ້ ມີແຕ່ຄວາມຫ່ວງໃຍ. ນີ້ແຫຼະ. ເພິ່ນຝາກຫຍັງເບິ່ງດູ? ຜັກກູດຢ່າງຫຼາຍ. ໂອ້ ຝາກຜັກກູດມາໃຫ້ເນາະ. ເອົາໄປຜັດກິນແບບຢ່າງແຊບເລີຍ. ຄືດຽວຝາກຊີ້ນຝາກປາມາໃຫ້ອ້າຍເພິ່ນບໍ່ມີບໍ່? ບໍ່ມີແຫຼະ. ນ້ອງວ່າມີຢູ່ປາແຫ້ງວ່າຊັ້ນ. ນີ້ເດ້ ເອົາຢູ່ບໍ່ປາແຫ້ງວ່າຊັ້ນ ປາແຫ້ງ 5 ນິ້ວ. ບໍ່ມີແນວຂອງຝາກຂອງຕ້ອນເນາະພີ່ນ້ອງເນາະ. ກໍຄືບ່າວໝັ້ນລາວມາແຕ່ລະເທື່ອກະມີຂະໜົມມີຫຍັງມາຝາກໃຫ້ເດັກນ້ອຍໃນເຮືອນໃນຊານ ແລ້ວກະເກືອ ແປ້ງນົວ ໝາກເຜັດ ເພິ່ນກະເອົາມາຕະຫຼອດເນາະພີ່ນ້ອງ. ແຕ່ສາວຕີມາຝາກໃຫ້ເພິ່ນມື້ນີ້ກະຄືຜັກກູດເນາະທຸກຄົນເນາະ. ຂອງທີ່ແຊບ. ບໍ່ມີແນວຊິຝາກມາໃຫ້ເນາະ. ເອົາ ໂອເຄຫົວໜ້າ ດຽວທຣິບໜ້າພໍ້ກັນໃໝ່. ສຳລັບທຣິບນີ້ ເຈີກັນໃໝ່. ຂໍລາໄປກ່ອນ. ໄປລະຄັບ ໄປລະຄັບ. ໂອເຄ ໂອເຄ ເດີນທາງປອດໄພ. ຂໍໃຫ້ຮອດຈອດເຖິງເນາະ. ໂອເຄເນາະ. ໂອເຄ ໂອເຄ. ເຈີກັນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ໂອ້ຍ ອາກາດໜາວຫຼາຍພີ່ນ້ອງເອີຍ. ສະບາຍດີບັນຍາກາດຍາມເຊົ້າເດີພີ່ນ້ອງເດີ. ຕອນນີ້ຈະພາພີ່ນ້ອງໄປຫາຢູ່ຫາກິນເນາະ ກັບສາວຕີເນາະທຸກຄົນເນາະ. ມື້ນີ້ເນາະ ສາວຕີພາພີ່ນ້ອງໄປ ໄປຫຍິບເສື້ອ ຫາຜັກກູດອີກແລ້ວທຸກຄົນ ເພາະວ່າໄປມື້ນັ້ນຕິດໃຈເນາະ ແຊບແຮງ. ທຸກຄົນ ກໍຄືມື້ນີ້ເນາະ ບ່າວໝັ້ນເພິ່ນວ່າເພິ່ນຊິກັບເຮືອນເນາະພີ່ນ້ອງເນາະ. ເພິ່ນວ່າຢາກກິນຜັກກູດເດ້ ບ່າວໄທບ້ານນອກສາວຕີເນາະ. ກໍເລີຍໄທບ້ານນອກສາວຕີຕອນນີ້ຊິພາກັນໄປເກັບຜັກກູດເນາະ ໃນບັນຍາກາດຍາມເຊົ້າ ອາກາດໜາວໆ ພີ່ນ້ອງເນາະ. ອາບນ້ຳຢູ່ບໍ່? ບໍ່ແຫຼະ. ບໍ່ໄດ້ອາບຄືກັນເດີພີ່ນ້ອງ. ໄປທຸກຄົນ ດຽວເຮົາໄປຫາເກັບຜັກກູດນຳກັນເນາະ ໃນຍາມເຊົ້າທຸກຄົນເນາະ. ນີ້ ໂອ້ ເພິ່ນເຮັດກິນຫຍັງເນາະພີ່ນ້ອງເນາະ ຄວັນໄຟຕວດໆເລີຍ. ນີ້ພີ່ນ້ອງ ບັນຍາກາດຍາມເຊົ້າພີ່ນ້ອງ. ດຽວເຮົາຈະຫາເກັບຜັກກູດຕາມຄອງຄືເກົ່າເດີທຸກຄົນເດີ. ມື້ທີ່ເຮົາໄປມື້ນັ້ນເນາະ ນີ້ກັບສາວຕີເນາະ ເຮົາກໍຈະເກັບຕາມຄອງຈັ່ງຊີ້ເລີຍເນາະ. ດຽວບໍ່ຮູ້ວ່າມື້ນີ້ມັນຍັງມີຢູ່ບໍ່ຜັກກູດເນາະ. ດຽວເຮົາຈະເລາະເກັບໄປພຸ້ນ ຮອດລຸ່ມພຸ້ນເລີຍເນາະມື້ນີ້ເນາະ. ບ່າວໝັ້ນເພິ່ນວ່າກ່ອນກັບມື້ນີ້ຊິກິນຜັກກູດຜັດໃສ່ໄຂ່ເນາະ ກັບສາວຕີໄທບ້ານນອກກ່ອນ ຈັ່ງຄ່ອຍກັບບ້ານເນາະພີ່ນ້ອງເນາະ. ກ່ອນເພິ່ນຊິກັບກໍບໍ່ມີຫຍັງຂອງຝາກຂອງຕ້ອນໃຫ້ເພິ່ນ ກໍເລີຍໄປຫາເກັບຜັກກູດສູ່ເພິ່ນກິນເນາະທຸກຄົນ. ໂອ້ຍ ນ້ຳເຢັນຄັກພີ່ນ້ອງເອີຍເນາະ. ໄທບ້ານນອກຫາກໍມາຕັ້ງແຕ່ຖ່າຍຄລິບເນາະ. ຫາສາວໃສໄປຖ່າຍຄລິບ ຖ່າຍຄລິບວິຖີສາວເຜົ່າບຣູເມືອງກອງເນາະ. ສາວຕີກໍຄຽດຂ້ອຍຢ່າງໜັກເລີຍພີ່ນ້ອງເນາະ. ນີ້ ລາວກໍບໍ່ຄ່ອຍໄດ້ເວົ້ານຳຂ້ອຍເລີຍມື້ວານ. ໂອ້ ມື້ວານຫຍັງ ມື້ວານບໍ່ໄດ້ກັບຮອດເຮືອນຮອດຊານ. ບ່າວໝັ້ນພາຂ້ອຍໄປເດ້. ອ້າຍໝັ້ນຄືກັນເດີ. ລາວພາຂ້ອຍໄປເບິ່ງວິຖີຊີວິດສາວເຜົ່າບຣູເມືອງກອງເນາະ. ໄປຖ່າຍຄລິບຊື່ໆ ບໍ່ໄດ້ໄປຈີບສາວດອກພີ່ນ້ອງເນາະ. ທຸກຄົນກໍຄືຊິເຫັນແຫຼະໃນຄລິບນະ ບໍ່ໄດ້ເຮັດຫຍັງກັນ ມີແຕ່ວ່າໄປຖ່າຍຜູ້ສາວເຮັດກັບເຂົ້າກັບນ້ຳ ປະມານນີ້ແຫຼະທຸກຄົນເນາະ. ນີ້ທຸກຄົນ ຍັງໄດ້ຢູ່ແຕ່ວ່າເນາະ ພໍໄດ້ຜັດຢູ່ເນາະ. ພໍໄດ້ຜັດແຫຼະ. ທຸກຄົນເນາະ ຜັກກູດຫຼາຍແຮງເດ້ທຸກຄົນເນາະ ມັນກຳລັງອອກມາເດ້ທຸກຄົນເນາະ ແຕ່ວ່າຄົນກໍມາເອົາຄູ່ມື້ ແຕ່ຜັກກູດກໍອອກຄູ່ມື້. ນ້ອງຕີຄົນສວຍສາວໂສດເດີພີ່ນ້ອງເດີ FC ບອກວ່າຕິດຕໍ່ສາວຕີມາໃຫ້ແດ່ ທັກມາເລີຍເນາະພີ່ນ້ອງເນາະ ທັກມາເລີຍ ດຽວຈະສົ່ງເຟສສົ່ງລາຍສາວຕີໄປໃຫ້ເນາະ ສາວຕີກໍຫຼິ້ນເຟສຫຼິ້ນລາຍຢູ່ທຸກຄົນເນາະ. ແມ່ນ. ບໍ່ໄດ້ຢາກໄປຫາບັດລະຈອນຄືເກົ່າເນາະພີ່ນ້ອງເນາະ. ນີ້ແຫຼະ ໄປຫາຜູ້ສາວບໍ່ວິດເມຍເນາະ. ເພິ່ນວ່າໃດ. ໂອ້ຍ ບໍ່ໄດ້ເປັນຫຍັງກັນໃດ ຄືກັນຊື່ເນາະ ຫາກເວົ້າລະເອງ. ໄປຖ່າຍຄລິບຜູ້ສາວຊື່ໆ ບໍ່ໄດ້ເຮັດຫຍັງເນາະພີ່ນ້ອງ ມາໄປເມືອງນອງມື້ວານນີ້ກໍເມື່ອຍໆ ພີ່ນ້ອງເອີຍ ໄປເບິ່ງສາວເຜົ່າມົ້ງກອງຮູດເຂົ້າ ໂອ້ຍ ເມື່ອຍຄັກ. ຖ້າເບິ່ງນະ ຍັງບໍ່ຫຼາຍນະ. ໃຊ່ ນີ້ ກ່ອນກັບມື້ນີ້ຜັດຜັກກູດໃສ່ໄຂ່ເນາະ. ອັນນີ້ກໍຄືຜັກອີເລີດເດີທຸກຄົນເດີ ເອົາໄປກິນກັບລາບກັບກ້ອຍເນາະທຸກຄົນເນາະ. ນີ້ ໂອ້ ງາມໆເລີຍ. ອັນນີ້ຄືມັນເກີດທຳມະຊາດເນາະ ຜັກອັນນີ້ເນາະ ບໍ່ຄ່ອຍມີຄົນປູກເນາະນີ້ເນາະ ເກີດທຳມະຊາດເລີຍ ຜັກອີເລີດເນາະ ຜັກເລີດ ຜັກຫຼູເນາະ. ສາວຕີກໍເລີຍບໍ່ກ້າເດັດກິນເນາະ ສາວຕີເນາະ. ແມ່ນ. ເພາະວ່າເລີດຫຼູແຮງເນາະທຸກຄົນເນາະ ນີ້ເນາະ ມັນເປັນຜັກເລີດຜັກຫຼູນີ້ ກິນກັບຕຳບັກຫຸ່ງ ກັບກ້ອຍ ກັບລາບ ໂອ້ຍ ເຂົ້າກັນຂະໜາດເນາະ ຫຼືວ່າເຮັດເອາະກະດູກໝູ ກະດູກແພະເນາະ ເຮົາໃສ່ໄວ້ນີ້ຫອມໆເລີຍທຸກຄົນ. ທຸກຄົນ ມື້ວານເນາະທຸກຄົນ ມີ FC ມາຫາບ່າວໄທບ້ານນອກເນາະ. ເອົ້າ ເຂົາມາແຕ່ໃສ? ບໍ່ຮູ້. ຈັກຄົນ? ສອງຄົນ. ອໍ ເຂົາມາຖາມຫານີ້ບໍ່? ແມ່ນ. ຫຼືວ່າເຂົາໄປຫາຜູ້ສາວຕິ? ຫາຜູ້ສາວ ຫານ້ອງສາ. ຫານ້ອງສາ. ແມ່ນ. ຫາຈີບສາວນີ້ບໍ່? ແມ່ນ. ອໍ ແຕ່ວ່າອາຍຸລາວກໍໄດ້ຢູ່ດອກ 50 ປາຍໆ ຫຼືວ່າ ອໍ ຄົນອາຍຸຫຼາຍ. ແມ່ນ. ມາຫາຈີບສາວລາວ. ແມ່ນແລ້ວ. ເຂົາມາຫາຢູ່ເຮືອນ ລາວເຫັນເຈົ້າບໍ່? ເຫັນສາວຕີບໍ່? ເຫັນຢູ່. ເອົາ ທັກທາຍກັບເຂົາໄດ້ ເອີ້ນກິນເຂົ້າກິນນ້ຳຢູ່? ເອີ້ນກິນເຂົ້າກິນນ້ຳ ແຕ່ວ່າເຂົາບໍ່ກິນ. ເຂົາຢາກຫາ ເນັ້ນຫາຜູ້ສາວຢ່າງດຽວ. ເອົາ ມື້ນີ້ເຂົາກັບແລ້ວຫຼືຍັງ? ກັບແລ້ວ ກັບກີ້ນີ້. ແມ່ນບໍ່? ແມ່ນແລ້ວ. ອໍ ເຂົາແວ່ຫາບໍ່ກ່ອນກັບກະ? ແວ່ຫາ ແລ້ວກະຖາມຜູ້ສາວ. ອໍ ແຕ່ວ່າຜູ້ສາວອາຍຸ 15 14 ເຂົາກໍບໍ່ມັກແຫຼະເນາະ. ເຂົາຢາກໄດ້ອາຍຸເທົ່າໃດຊະ? ເຂົາຢາກໄດ້ລຸ້ນດຽວກັນ ເຖິງແມ່ນຈົນກະຢ່າເນາະ. ອໍ ໄປໆ ບໍ່ມີເງິນກະຢ່າເນາະ. ສາວຕີບອກວ່າພີ່ນ້ອງ ມື້ວານມີ FC ເນາະ ຝັ່ງໄທ ເຂົາມາຫາຮອດເຮືອນເລີຍເນາະ ແຕ່ບໍ່ຮູ້ວ່າຢູ່ຈັງຫວັດໃດພີ່ນ້ອງເນາະ. ເພິ່ນວ່າມາຫາສາວຕີ ມາຫາໄທບ້ານນອກ ມາຫາຜູ້ສາວນີ້ແຫຼະ ກໍບໍ່ຮູ້ແຫຼະທຸກຄົນເນາະ ເພາະວ່າໄທບ້ານນອກກະບໍ່ໄດ້ຢູ່ເຮືອນມື້ວານເນາະ ອອກໄປເຮັດຄລິບກັບບ່າວມັນຢູ່ເມືອງນອງເນາະ. ນີ້ທຸກຄົນເບິ່ງດູ ບັກງາມໆເລີຍເນາະທຸກຄົນ. ມັນຍັງອອກເດ້ທຸກຄົນເດີ ຍັງຫຼາຍຢູ່ເນາະ ຍັງຫຼາຍຢູ່ ພໍໄດ້ຜັດຢູ່ເນາະ. ໝ່ອງນີ້ຫຼາຍແຮງເດ້ທຸກຄົນ ດຽວຈະພາທຸກຄົນເກັບແລ້ວເນາະ ດຽວຈະພາທຸກຄົນເກັບຊ່ວຍສາວຕີເນາະ. ນີ້ ຊີ້ແຫຼະ ອາຫານບ້ານນອກບ້ານນາພີ່ນ້ອງ ກະຫາຢູ່ຫາກິນຕາມຫ້ວຍຕາມຄອງຈັ່ງຊີ້ແຫຼະເນາະ. ນີ້ ປາດ ລົມກໍໄດ້. ນີ້ພີ່ນ້ອງເຫັນບໍ່? ໂອ້ ນີ້ງາມໆເລີຍເນາະ. ອ່ະ ຄ່ອຍເກັບໄປເນາະ ຄົນລະກຳສອງກຳ. ນີ້ເດ້ ສັ້ນໂພດບໍ່? ຕ້ອງ ຍາວໆ ດຽວໄປຊອມເອົາ. ເອົາຍາວໆ ດຽວໄປຊອມເອົາອີກ. ນີ້ທຸກຄົນ ໂອ້ ເຮົາກໍໄດ້ພໍ້ອີກແລ້ວນີ້ ເຫັນບໍ່ພີ່ນ້ອງ? ກຳລັງອອກງາມໆເລີຍເດ້ນີ້ເນາະ. ນີ້ ໂຕ ນີ້ ນີ້ພີ່ນ້ອງ ໂຕງາມໆເລີຍເນາະ. ໂອ້ ໂຕນີ້ຍາວຄັກເລີຍສາວຕີ ໄປເອົາດູ. ນີ້ ເຂົ້າໄປເອົາເບິ່ງດູ ໂຕຍາວຫະ. ຄຽດຂ້ອຍເນາະ ໄປຫາຜູ້ສາວເມື່ອວານ. ໃຊ່ ເດ້ ທາງໃນຫະ. ນີ້ທຸກຄົນເບິ່ງເອົາເນາະ. ໂອ້ ປະມານສອກໜຶ່ງພຸ້ນເລີຍນີ້ເນາະ. ໄດ້ບໍ່? ໂຕ ພີ່ນ້ອງ ນີ້ ສອກໜຶ່ງພຸ້ນນະພີ່ນ້ອງ ຍາວຄັກ. ເອົ້າ ຫຼຸດອີກ. ລົມແຮງເດ້ພີ່ນ້ອງເອີຍເນາະ. ທຸກຄົນສັງເກດເຫັນເບິ່ງບໍ່ ໃບກ້ວຍເນາະທຸກຄົນ. ເບິ່ງລົມພັດນະ ໂອ້ໂຕ ອາກາດໜາວຈັ່ງຊີ້ນະ ແທບຊິບໍ່ຢາກອອກໄປໃສເລີຍພີ່ນ້ອງເນາະ. ຕື່ນເຊົ້າມາຢາກນອນຢູ່ໃນຫ້ອງ ມັນໜາວແຮງທຸກຄົນເອີຍ ຈົນຂີ້ຄ້ານຢາກອອກໄປໃສຈັ່ງຊີ້ນະທຸກຄົນເນາະ. ໝ່ອງນີ້ນະ ຖ້ານ້ຳບໍ່ຖ້ວມເນາະ ໂຄດຫຼາຍເລີຍເນາະທຸກຄົນເນາະ ຜັກກູດເນາະ. ຕອນນີ້ນ້ຳຖ້ວມເບິດເນາະ ແລ້ວກະກົກມັນກະຄືນ້ຳພັດເອົາໄປເບິດພີ່ນ້ອງເນາະ. ມັນກະພໍມີຢູ່ເລັກນ້ອຍເນາະທຸກຄົນ. ໂອ້ ນີ້ງາມໆເລີຍ ເຫັນບໍ່? ຜັກກູດພີ່ນ້ອງເອີຍ. ຫາກໍອອກເນາະ. ນີ້ ເປັນສາຍມາແລ້ວນະ. ນີ້ ໂອ້ ງາມໆເລີຍເນາະ. ເດັກນ້ອຍກໍມາຫາເກັບຄູ່ມື້ເດ້ທຸກຄົນເດ້ເນາະ. ຖ້າເກີດວ່າເຂົາເຈົ້າບໍ່ເກັບນີ້ ໂຄດຫຼາຍເລີຍໝ່ອງນີ້. ນີ້ ພໍໄດ້ກິນ ພໍໄດ້ກິນມື້ນີ້. ບໍ່ມີສັດ ບໍ່ມີໝູປ່າ ບໍ່ມີພານເນາະທຸກຄົນເນາະ. ບ້ານຂອງບ່າວໄທບ້ານນອກສາວຕີກໍໄດ້ແຕ່ຜັກກູດນີ້ແຫຼະທຸກຄົນເດ້ ຂອງກິນແຕ່ລະມື້ເນາະ ກໍມີແຕ່ຜັກນີ້ແຫຼະ. ຖ້າທຸກຄົນຖາມວ່າຫ້ວຍນ້ຳເດ້ເນາະ ກໍມີແຕ່ຫ້ວຍເດ້ທຸກຄົນ ມັນບໍ່ຄ່ອຍມີປາເນາະ ນີ້ເນາະ ມີແຕ່ຫ້ວຍຢູ່ ແຕ່ປາມັນບໍ່ຫຼາຍເນາະ. ຂະໜາດປານ້ອຍກໍຍັງບໍ່ຄ່ອຍຫຼາຍ ແຮ່ງກະເຕັກແລ້ວປາໃຫຍ່ພີ່ນ້ອງ ຈັກຊິຫາໃສໄດ້ບັດນີ້ເນາະ. ມັນກໍມີແຕ່ຜັກ ມີແຕ່ຫຍ້າແຫຼະ. ໜໍ່ໄມ້ນີ້ກໍພໍໄດ້ແກງຢູ່ນະ ຖ້າເກີດວ່າເຮົາຫາທຸກຄົນເນາະ. ຊີ້ແຫຼະຂອງກິນຂອງຢາກແຕ່ລະມື້ກະ. ອໍ ເອົາໃຫ້ໄດ້ ທາງຫຼັງເຈົ້າ ທາງຫຼັງເຈົ້າສາວຕີ ໂຄດໃຫຍ່ເລີຍ ຍາວ. ດຽວຈັບເອົາຕົວນີ້ ເອົາທາງລຸ່ມເລີຍ. ໂອເຄ ເຫັນບໍ່? ໂອ້ ມີແຕ່ງາມໆເລີຍເນາະ. ສາມໜໍ່ ສາມໜໍ່. ໝົດບໍ່? ເດ້ ເດ້. ໂຕນີ້ໃຫຍ່ສຸດເລີຍໂຕນີ້ເນາະ. ໂອ້ໂຫ ທຸກຄົນ ຄືພະຍານາກເລີຍ ເບິ່ງດູ. ຮີ້ ພີ່ນ້ອງເນາະ ດຽວໆ ມາເບິ່ງດູ. ນີ້ແຫຼະທຸກຄົນເນາະ ມີຄົນຄອມເມັນວ່າ ຢ່າກິນຫຼາຍເດີ ມັນເປັນຢາງ. ບໍ່ແມ່ນເດີທຸກຄົນເດີ ຖ້າເກີດວ່າເຮົາຕົ້ມ ເຮົາລວກນີ້ ມັນກໍຈະເປັນຢາງເນາະ ສາວຕີເນາະ. ແມ່ນ ແຕ່ຖ້າເຮົາເອົານ້ຳມັນມາຜັດເນາະ ໃສ່ໄຂ່ ຫຼືວ່າໃສ່ຊີ້ນໝູນີ້ ໂອ້ຍ ພີ່ນ້ອງ ມັນບໍ່ເປັນຢາງເລີຍເນາະ ແຊບເນາະທຸກຄົນເນາະ. ຖ້າເຮົາຊິເອົາເກັບໄປຂາຍ ມັນກະບໍ່ເຖິງຂັ້ນວ່າໄດ້ຂາຍເນາະພີ່ນ້ອງເນາະ ແຕ່ຖ້າເຮົາຫາກະພໍກິນໄດ້ຈັ່ງຊີ້ນະທຸກຄົນ ຜັກກູດເນາະ. ແດດຮ້ອນແຮງໆແດ່ ອາກາດໜາວແຮງ ງຶດເນາະຄົນເຮົາເນາະ. ພໍອາກາດໜາວກະຕິວ່າໜາວ ພໍອາກາດຮ້ອນກະຕິວ່າຮ້ອນ ເພາະວ່າຝົນກະຕິວ່ານ້ຳຖ້ວມເນາະ. ໂອ້ຍ ເຮັດຈັ່ງໃດກໍບໍ່ຖືກໃຈເນາະ. ນ້ຳມັນເບິດແລ້ວ. ແມ່ນ. ດຽວເຮົາໄປຊື້ກໍໄດ້ ຈັກໜ້ອຍຊິອອກໄປບັນດົງ. ເອົ້າ ອ້າຍມັນຢູ່ບັນດົງ ຄືບອກລາວເລີຍ ແລ້ວສົ່ງເງິນໃຫ້ລາວ. ໂອເຄ ໄປ. ມາແລ້ວທຸກຄົນ ໃສຜັກກູດເຈົ້ານະ? ບໍ່ມີເນາະ. ໂຊໃຫ້ເບິ່ງແດ່ ໄດ້ຫຼາຍປານໃດ? ບໍ່ໄດ້ຫຼາຍ. ໂອ້ຍ ທຸກຄົນ ນີ້ ປາດໂທ້ ສ່ຳນີ້ກໍພໍໄດ້ຜັດແລ້ວເນາະ. ດຽວບ່າວມັນຖ້າປະມານ ດຽວບ່າວມັນມາປະມານ 8 ໂມງ ເອີຍ 10 ໂມງ ປະມານ 10 11 ໂມງ ປະມານນີ້ແຫຼະທຸກຄົນເນາະ. ເພິ່ນຍັງເຮັດຄລິບຢູ່ ສາວຜູ້ໄທຢູ່ບ້ານດົງຢູ່ເນາະທຸກຄົນເນາະ. ເຮັດຄລິບກັບສາວສີໄລ ສາວມອນ ປະມານນັ້ນແຫຼະທຸກຄົນ. ແລະເພິ່ນບອກວ່າ ກ່ອນອ້າຍກັບນະ ໄປເກັບຜັກກູດໃຫ້ອ້າຍແດ່ເດີ ອ້າຍຢາກຜັດ. ອັນນີ້ນ້ອງສາວ ສາວຕີ ກໍເລີຍບໍ່ມີແນວຊິຕ້ອນເພິ່ນ ກໍໄປເກັບຜັກກູດໃຫ້ເພິ່ນນີ້ແຫຼະເນາະ. ເວລາເພິ່ນມາກໍຈັກຊິເອົາຫຍັງໃຫ້ເພິ່ນກິນເນາະ. ບໍ່ມີແນວກິນທຸກຄົນເນາະ. ຖ້າຊິກິນແນວແຊບໆ ກໍຈຳເປັນຕ້ອງໄດ້ຊື້ອັນປາເນາະ ໃຊ້ເງິນ ເອົາເງິນຊື້ຊີ້ນະ ຂອງກິນຂອງຢາກທີ່ແຊບໆນະທຸກຄົນ. ບໍ່ວ່າຈະເປັນຊີ້ນເນາະ ເປັນປານີ້ທຸກຄົນ ບ້ານສາວຕີຫາຍາກທຸກຄົນເນາະ. ຖ້າເກີດວ່າບ້ານສາວຕີມີໝູປ່າມີກວາງນີ້ ສາວຕີຊິຈັບເອົາໃຫ້ບ່າວມັນກິນເລີຍເນາະ. ນີ້ທຸກຄົນ ກັບມາຮອດເຮືອນລະ. ໂອ້ຍ ທຸກຄົນເນາະ ນີ້ສາວຕີຊິພາໄປຫາເອົາອີກໝ່ອງໜຶ່ງເນາະ. ອັນນີ້ກ້ວຍເດີທຸກຄົນເດີ. ເຮີ້ຍ ລວກ ລວກ ອີຫຍັງ? ລວກ ນີ້ກ້ວຍທຸກຄົນ ເບິ່ງດູສາວຕີ ກ້ວຍ ກ້ວຍບໍ່ເປັນລາຄາເນາະສາວຕີເນາະ. ແມ່ນ. ນີ້ທຸກຄົນເນາະ ປາດ ກ້ວຍງາມໆເລີຍທຸກຄົນເນາະ. ຜູ້ໃດຢາກຊື້ກ້ວຍກໍທັກມາຫາສາວຕີໄດ້ເດີ. ສາວຕີຊິເອົາພ້າໄປລັກຕັດກ້ວຍເຂົາເຈົ້າມາຂາຍເນາະ. ລາວບໍ່ມີກ້ວຍເດ້ທຸກຄົນ ກໍຄືບໍ່ມີດິນເນາະທຸກຄົນເນາະ ດິນບໍ່ຫຼາຍເນາະ ລາວກໍເລີຍບໍ່ມີສວນກ້ວຍ ປູກແຕ່ມັນຈັ່ງຊີ້ເນາະທຸກຄົນ. ນີ້ລະພີ່ນ້ອງ ຊີວິດຊາວລາວ ຊາວເຜົ່າບຣູເນາະ ຫາຢູ່ຫາກິນກໍຊິປະມານນີ້ລະພີ່ນ້ອງເອີຍ. ມີແຕ່ວ່າເກັບຜັກຫັກໜໍ່ຈັ່ງຊີ້ແຫຼະ ຂອງກິນຂອງຢາກແຕ່ລະມື້ເນາະ. ນີ້ທຸກຄົນ ໂອ້ ໝ່ອງນີ້ນ້ຳໄຫຼງາມຄັກເນາະທຸກຄົນເນາະ ງາມ ງາມແຮງເນາະ. ໄປທຸກຄົນ ບັດນີ້ສາວຕີໄທບ້ານນອກກໍຊິໄດ້ພາກັນເມືອເນາະ. ໄປ ກໍພໍໄດ້ກິນແຕ່ວ່າເນາະ ພໍໄດ້ຜັດແລ້ວເນາະ. ເດ້ ໂອ້ ໄດ້ຫຼາຍຢູ່ເນາະ. ທຸກຄົນ ຕອນນີ້ກໍກັບມາຮອດເຮືອນແລ້ວເນາະ. ໃສ ຜັກກູດ? ໄດ້ແຕ່ສາມຍອດເນາະ. ໄດ້ແຕ່ສາມຍອດເນາະ. ແມ່ນ ນີ້ໃຫ້ນັ້ນ ນີ້ໃຫ້ສາວຕີ ແລະນີ້ໃຫ້ບ່າວລະເອັກເນາະ. ຊິກຸມກິນບໍ່ບາດນີ້? ບໍ່ກຸມກໍຕ້ອງກິນແລ້ວເນາະ ໃສ່ໄຂ່ແຜງໜຶ່ງ. ສະແດງວ່າກິນໄຂ່ຕິ? ກິນຜັກອັນນີ້ ຜັກຫຍັງເອີ້ນ ຜັກກູດ ຜັກກູດເນາະ. ແມ່ນ. ທຸກຄົນ ລໍຖ້າເພິ່ນມາຜັດອັນນັ້ນ ໄຂ່ກັບຜັກກູດເນາະ ບໍ່ເຫັນມາເນາະທຸກຄົນ. ຕອນນີ້ກໍຄ່ຳແລ້ວ ເອົາເມືອເລີຍ ລໍຖ້າຈົນມືດເນາະວັນນີ້. ມາພີ່ນ້ອງ ບັດນີ້ມາກິນເຂົ້ານຳກັນເລີຍເນາະນີ້ ແກງໜໍ່ສານເນາະມື້ນີ້ເນາະ. ຄັບ. ລໍຖ້າເພິ່ນມາມື້ນີ້ ເພິ່ນວ່າຊິກັບມື້ນີ້ ກໍເລີຍວ່າຊິຜັດຜັກກູດກັບໄຂ່ກິນ ແລ້ວກໍຄ່ອຍເມືອຊີ້ລະທຸກຄົນເນາະ. ສະຫຼຸບແລ້ວເຮົາໄດ້ກິນຫຍັງມື້ນີ້? ໄດ້ກິນອັນໜໍ່ຕາວກັບໜໍ່ຊານ ກັບກະປູ ລາມໃສ່ກະບັງໃໝ່ມື້ນີ້ ແຕ່ວ່າບໍ່ໄດ້ຖ່າຍຕອນລາມໃຫ້ເບິ່ງເນາະພີ່ນ້ອງ. ພີ່ນ້ອງ ຕອນນີ້ອາກາດກະຕົກແລງມາແລ້ວ ແລ້ວກະພາກັນກິນເຂົ້າແລ້ວພີ່ນ້ອງເນາະ ກັບສາວຕີ ແລ້ວກະອ້າຍມັນເນາະ. ກະຄືຖ້າເພິ່ນມາຈົນຄ່ຳເນາະ ບໍ່ໄດ້ທອດຊ້ຳ ຜັດໄຂ່ໃສ່ຜັກກູດບໍ່ໄດ້ເຮັດຊ້ຳເນາະ ບໍ່ໄດ້ເຮັດຊ້ຳ. ແຕ່ວ່າແຕ່ໄຂ່ເຖາະ ນ້ຳມັນກໍບໍ່ມີ ລືມຊື້ເນາະ. ຕອນນີ້ກໍບັນຍາກາດ 4 ໂມງ 5 ໂມງແລ້ວພີ່ນ້ອງເນາະ. ເພິ່ນ ແລ້ວກະມຸ່ງໜ້າສູ່ມຸກດາຫານເລີຍເນາະ. ສຳລັບມື້ນີ້ພີ່ນ້ອງເນາະ ຈະມີຫຍັງມາຕ້ອນອ້າຍເຈົ້າເມືອເຮືອນ? ມີຫຍັງຂອງຝາກ? ນີ້ເດ້ ນີ້ເດ້ ມີແຕ່ຄວາມຫ່ວງໃຍ ນີ້ແຫຼະ. ເພິ່ນຝາກຫຍັງເບິ່ງດູ? ຜັກກູດຢ່າງຫຼາຍ. ໂອ້ ຝາກຜັກກູດມາໃຫ້ເນາະ. ເອົາໄປຜັດກິນແບບຢ່າງແຊບເລີຍ. ຄືດຽວຝາກຊີ້ນຝາກປາມາໃຫ້ອ້າຍເພິ່ນບໍ່ມີບໍ່? ບໍ່ມີແລ້ວ. ນ້ອງວ່າມີຢູ່ປາແຫ້ງວ່າຊັ້ນນີ້ເດ້ ເອົາຢູ່ບໍ່ປາແຫ້ງວ່າຊັ້ນ ປາແຫ້ງ 5 ນິ້ວ. ບໍ່ມີແນວຂອງຝາກຂອງຕ້ອນເນາະພີ່ນ້ອງເນາະ. ກໍຄືບ່າວມັນລາວມາແຕ່ລະເທື່ອກະມີຂະໜົມມີຫຍັງມາຝາກໃຫ້ເດັກນ້ອຍໃນເຮືອນໃນຊານ ແລ້ວກະເກືອ ແປ້ງນົວ ໝາກເຜັດ ເພິ່ນກະເອົາມາຕະຫຼອດເນາະພີ່ນ້ອງ. ແຕ່ສາວຕີມາຝາກໃຫ້ເພິ່ນມື້ນີ້ກະຄືຜັກກູດເນາະທຸກຄົນເນາະ. ຂອງທີ່ແຊບ ບໍ່ມີແນວຊິຝາກມາໃຫ້ເນາະ. ເອົາ ໂອເຄຫົວໜ້າ ດຽວທຣິບໜ້າພໍ້ກັນໃໝ່. ສຳລັບທຣິບນີ້ ເຈີກັນໃໝ່. ຂໍລາໄປກ່ອນ. ໄປລະຄັບ ໄປລະຄັບ. ໂອເຄ ໂອເຄ ເດີນທາງປອດໄພ. ຂໍໃຫ້ຮອດຈອດເຖິງເນາະ. ໂອເຄເນາະ. ໂອເຄ ໂອເຄ. ເຈີກັນໃໝ່. ຢ່າຄິດຮອດສາວຫຼາຍ ໃຫ້ເຊັງຫົວ. ມີສຽງໃນຫົວອີກ.